ຊາຍ ຈັກຊິລອດບໍ່ລອດ. ປາດ ມາແລ້ວໄດ໋ພີ່ນ້ອງເອີຍເນາະ ບາດ ອຶບ ອຶບ ຫາແຍກກັນແລ້ວເຮົາກໍໄດ້. ໄປປະຕູຈັກໃບນະພໍ່? ສີ່ໃບ ສີ່ໃບບໍ່? ກະວ່າມີແຕ່ໃຫ້ເຮັດຕົວໃດແດ່ຕົວນີ້ ທີ່ສັ່ງມາລອບນີ້. ກໍ ກໍຕັ້ງວົງກົບ ກໍຕັ້ງວົງກົບ. ບານປະຕູໄດ້ຕິດບໍ່? ຕິດ. ກໍຕັ້ງວົງກົບ ຕິດບານປະຕູ. ແມ່ນ. ຖ້າວ່າມີໂບກ ເຮົາກໍບໍ່ພໍຊິຕິດບານປະຕູ ຢ້ານມັນເປື້ອນກັນ. ແມ່ນແລ້ວເນາະ. ທາງນີ້ກໍໄປອັນຕໍ່ ຈາກອັນນີ້ ເຮືອນນາຍຄຳຫຼ້າ. ມັນຄືຈາກໃດ? ທາງນີ້ກໍໄດ້. ແມ່ນ ອັນນີ້ຮ້ານ ເຮືອນຄຳຫຼ້າ. ໂດຍ ໂດຍ ໂດຍ. ໂອ້ ດີ. ເອົາ ຂອບໃຈເດີ. ໂດຍ. ວານນີ້ໄປຈົນຄ່ຳແລ້ວຍັງບໍ່ແລ້ວຢູ່. ຍັງບໍ່ແລ້ວບໍ່? ວານນີ້ໄວ້ໝົດມື້ໃດ໋. ຢູ່ຫັ້ນໃດ໋. ແມ່ນ ເສົາເກົ້າເສົາ ສຸດຫ້ອງນ້ຳ ມື້ນີ້ອີກ ປັດໂທ້ ຊັ້ນຊິໄປບາດນີ້ ຖືກໃຈເລີຍເນາະ ຖືກໃຈເລີຍເນາະ. ວ່າທາງ ໂອ້ ໃສ່ມາເບິ່ງດູ. ນີ້. ໂອ້ ງາມຫຼາຍນີ້ ງາມ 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 ງາມຫຼາຍ. ຊິງາມຫຼາຍ ຊິງາມກວ່າລາຍຕົວນັ້ນເດ້ເນາະ ມາສົ່ງ. ແມ່ນ ແຈ້ງກໍແຈ້ງຄັກ. ເປັນລາຍອັນດອກຕາເວັນເນາະ. ແມ່ນເນາະ. ແລະກໍຂໍຂອບບຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ ທີ່ຊົດຊ່ວຍ ທາງຄອບຄົວບ່າວຊົງມາຕະຫຼອດ ບໍ່ວ່າຊິເປັນທາງຫ້ອງນ້ຳ ເທພື້ນ ແລ້ວກະຕໍ່ໄປກະຊິກໍ່ຕາລ່າງ ກະຂໍໃຫ້ແມ່ອ້ອຍຢູ່ດີ. ອ້າວ ພີ່ນ້ອງເນາະ ມາພໍ້ກັບທ່ານ້ອງຫຼ້າອີກເດີໃນມື້ນີ້ເນາະ. ເຮົາຈັ່ງໃດກໍໄດ້ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ກັບທ່ານ້ອງຫຼ້າອີກຄືເກົ່າເນາະ. ເອົາ ໃນມື້ນີ້ພີ່ນ້ອງເອີຍ ມາຢູ່ທີ່ເຮືອນຕາດອງເດີເນາະ ມາຕຽມພີ່ນ້ອງເອີຍ ມີຂ່າວດີເຂົ້າມາອີກແລ້ວສຳລັບເຮືອນຕາດອງເນາະ. ນ້ອງຫຼ້າກະພໍດີແລ້ວໄຮ່ແລ້ວນາພີ່ນ້ອງເອີຍ. ປາດໂທ້ ຜອມໄປເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ລອດຕາຍໄປຊິແລ້ວ ພໍດີແລ້ວເລີຍມາລຸຍວຽກຕໍ່ໄດ້ພີ່ນ້ອງມື້ນີ້. ແລ້ວກະເນາະ ນ້ອງຫຼ້າມາໃນມື້ນີ້ຢູ່ທີ່ບ້ານນາເກັງພີ່ນ້ອງເອີຍ ຢູ່ທີ່ເຮືອນຕາດອງ ຫຼືວ່າເຮືອນພໍ່ບ່າວຊົງເນາະ. ກັບມາອີກຄັ້ງໜຶ່ງພີ່ນ້ອງເອີຍ ກັບມາອີກລອບນີ້ໜ້າຊິມີເນາະພີ່ນ້ອງເນາະ ຂ່າວດີບາດນີ້ ມາແຈ້ງທາງຕາດອງ ແລ້ວກະພ້ອມເຄື່ອງຂອງມາເຊີໄພເລີຍນະພີ່ນ້ອງເນາະ ມື້ນີ້ເນາະ. ເອົ້າ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງວ່າຂ່າວດີຫຍັງ. ດຽວນ້ອງຫຼ້າຊິໄປບອກທາງຕາດອງກ່ອນເນາະ. ກ່ອນຊິບອກຕາດອງກໍໄດ້ເນາະ ແລ້ວນ້ອງຫຼ້າຂໍບອກ FC ກ່ອນພີ່ນ້ອງເອີຍ ຕຽມຊິມາກໍ່ພີ່ນ້ອງເນາະ ກໍ່ເຮືອນໃຫ້ເພິ່ນເນາະ. ກໍນີ້ແຫຼະພີ່ນ້ອງ ກໍ່ເຮືອນເພິ່ນ ແລ້ວກໍຊິມາຖາມໄຖ່ທາງພໍ່ເດີເນາະ ວ່າເອົານຳເທົ່າໃດ ຄ່າສົມຄ່າສ້າງເນາະພີ່ນ້ອງເນາະ. ກໍ່ຕັ້ງວົງກົບເນາະ ອັນທີ່ນ້ອງຫຼ້າຊິເຮັດຕອນນີ້ພີ່ນ້ອງ ກໍ່ຄານ ແລ້ວກໍກໍ່ອ້ອມເນາະ ຕັ້ງວົງກົບຕິດບານປະຕູພີ່ນ້ອງ. ວ່າທາງພໍ່ເພິ່ນຊິເອົານຳເທົ່າໃດ ແລ້ວກໍທາງເຂົ້ານີ້ຈັກຊິເຂົ້າມາໄດ້ຫຼືບໍ່ ຫຼືວ່າຈັ່ງໃດເນາະ. ມື້ນີ້ຊິເອົາເຂົ້າມາ ມີແຮ່ ມີຊາຍ ມີຫຼາຍໆຢ່າງຢູ່ພີ່ນ້ອງ ເປັນບລັອກ ເປັນປູນເນາະ ເຫຼັກ ບລັອກແກ້ວ ຄົບທຸກຢ່າງເລີຍນະພີ່ນ້ອງ ຄົບເຊັດເນາະ. ມີແຕ່ວ່າທາງທີມງານພ້ອມເຮັດ ຖືວ່າລຸຍເລີຍເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງເນາະ. ບັດນີ້ທາງລົດເພິ່ນກຳລັງຂົນຂຶ້ນມາຢູ່ ໄປ ຈັ່ງໃດກໍໄດ້. ເອົາ ພີ່ນ້ອງເນາະ ເປີດພາບມາ ເອົາ ສະບາຍດີຕາດອງເນາະ ສະບາຍດີທັງພໍ່ນຳພີ່ນ້ອງ. ເອົາ ສະບາຍດີບ່າວຊົງເນາະພີ່ນ້ອງເນາະ. ວ່າພາກັນບຸກມາເຮືອນຕາດອງໄດ້ມື້ນີ້ ຕາດອງຮູ້ຢູ່ບໍ່ ວ່າມາມື້ນີ້ມີຫຍັງມາມື້ນີ້ ຄືພາກັນມາບຸກເບິດຄູ່ຄົນບາດ ມາບຸກເຮືອນຕາດອງໄດ້ພີ່ນ້ອງເອີຍ. ຮະ ມີເລື່ອງແລ້ວເນາະ ຕຽມໄດ້ພີ່ນ້ອງເອີຍ ມີເລື່ອງໄດ້ບັດນີ້ເນາະ. ມາບຸກມາຮອດເຮືອນຕາດອງໄດ້ມື້ນີ້ ຕອນແລງມາຕອນຄ່ຳໆ ມາກໍໄດ້ເນາະ 3 ໂມງແລ້ວພີ່ນ້ອງເອີຍ 3 ໂມງເຄິ່ງ ຕອນນີ້ກໍໄດ້. ເພາະວ່າຕຽມອັນນີ້ກ່ອນ ມາ ມາ ຕາດອງ ຫາບ່ອນນັ່ງກ່ອນ ເຮົາຄຸຍກັນກ່ອນຈັກໜ້ອຍພີ່ນ້ອງເອີຍ. ມາເວົ້າເລື່ອງຂ່າວດອກຂ່າວດີເພິ່ນນີ້ແຫຼະເນາະ. ເຂົ້າມານັ່ງຢູ່ພີ້ແຫຼະເນາະ ມີຕາລາງເລີຍ ນັ່ງໄດ້ບາດນີ້. ເຂົ້າມາບໍ່ສົມ ພາກັນມາບຸກລຸຍເຮືອນຕາດອງໄດ໋ພີ່ນ້ອງ ມື້ນີ້ເນາະ ບຸກລອດລອບຄ່ຳໆ. ໃສທາງນາຍດອງເພິ່ນ? ຍັງຢູ່ນາ. ຢູ່ນາບໍ່? ດຳນາ. ຍັງ 5 ໄຮ່. ດຳນາຢູ່. ແມ່ນ. ຍັງບໍ່ແລ້ວບໍ່? ແມ່ນ ຍັງ 5 ໄຮ່. ຍັງ 5 ໄຮ່. ແມ່ນ. ໄຮ່ນ້ອຍຫຼືໄຮ່ໃຫຍ່ເນາະ? ໄຮ່ໃຫຍ່ເບິດປານນີ້ແຫຼະ ຍັງເຫຼືອໄຮ່ນ້ອຍບາດ. ໃຄຢູ່ຊະເນາະ ຊິແລ້ວແລ້ວຊະ. ອີກບໍ່ດົນ ໄຮ່ດຳອອກອີກສອງ ມື້ນີ້ກໍເຫຼືອສາມ. ຕະກ້າບໍ່? ຍັງແຕ່ຕະກ້າ. ແຕ່ລະຄົນເນາະ ໂອ້ ແລ້ວໄຮ່ແລ້ວນາ ຜອມໄປເບິດແຕ່ລະຄົນ. ແມ່ນ. ວຸດວິດໄປພີ່ນ້ອງເອີຍ. ໂອ້ ໜັກໜ່ວງຢູ່ເດ້. ຈັກຕາກແດດ ຈັກຕາກຝົນເນາະ. ແມ່ນ ບືນໜັກຂະໜາດເລີຍປີນີ້. ເອົາເນາະ ບືນໜັກກະຢ່າມັນ ສູ້ແຫຼະເນາະ. ແມ່ນ. ແລ້ວກະມື້ນີ້ເດີຕາດອງ ພີ່ນ້ອງເອີຍ ມີຂ່າວດີຊິມາແຈ້ງທາງຕາດອງເນາະ ແລ້ວກະເຄື່ອງຂອງມາພ້ອມເຊີໄພໄດ້ມື້ນີ້ເນາະ. ຈັ່ງໃດຕາດອງ ໄດ້ຕາດອງເອີຍ ເຮົາບາດນີ້ ຕຽມຊິກໍ່ຕາລາງຈະໄດ້ບາດນີ້. ຮະ ເຈົ້າຄິດຈັ່ງໃດບາດນີ້? ມີງົບເຂົ້າມາກໍ່ຕາລາງຈະໄດ້ບາດນີ້. ປາດ ພີ່ນ້ອງເອີຍ ດຽວລົດກຳລັງຂຶ້ນມາ ຂົນເຄື່ອງຂົນຂອງເຂົ້າມາຢູ່. ເປັນຈັ່ງໃດຄວາມຮູ້ສຶກບາດນີ້? ຄວາມຮູ້ສຶກກໍ ໂອ້ ດີໃຈແຫຼະເນາະ. ເຮົາບໍ່ໄດ້ຄິດໄດ້ຝັນວ່າຊິໄດ້ ມັນໄດ້ມາມື້ນີ້ກໍ ໂອ້ ດີໃຈແຫຼະບາດ. ໂດຍ ພຸດວິດເຂົ້າມາໄດ້ກໍ່ຕາລາງບາດນີ້ພີ່ນ້ອງ. ໂດຍ ກໍ່ຕັ້ງວົງກົບເນາະ ຕິດບານປະຕູພີ່ນ້ອງເອີຍ. ແຕ່ເລື່ອງໂບກເລື່ອງສາບນີ້ ເຮັດແລ້ວໂຕນີ້ກ່ອນ ຄ່ອຍວ່າກັນທີຫຼັງຕອນນະ. ຊິມີງົບບໍ່ມີກະດຽວຖ້າເບິ່ງກ່ອນເນາະ. ໃຫ້ມີແຕ່ວ່າຄ່ອຍເປັນຄ່ອຍໄປ. ອັນນີ້ກະ ໂອ້ ພີ່ນ້ອງເອີຍ ມາແຈ້ງທາງຕາດອງ ແລ້ວກະມີເຄື່ອງຂອງພຽບພ້ອມມື້ນີ້ເນາະ. ທັງເຊີໄພທັງແຈ້ງໄດ໋ພີ່ນ້ອງເອີຍເນາະ. ດຽວຈະວ່າແຈ້ງຊື່ໆ ບໍ່ມີເຄື່ອງຂອງ ຕ້ອງມາມື້ນີ້ເລີຍພີ່ນ້ອງເອີຍ. ຄລິບດຽວຕອນນີ້ເລີຍ. ດຽວທາງລົດກຳລັງຂຶ້ນມາຢູ່ເພິ່ນວ່າເນາະ. ຈັກຊິແມ່ນລາຄາເທົ່າໃດ ຊື້ກໍໄດ້ ຊື້ບລັອກຊື້ຫຍັງມາກໍຈັກຊິແມ່ນເບິດເທົ່າໃດພີ່ນ້ອງ. ດຽວຖ້າລຸ້ນຖ້າເບິ່ງນຳກັນເດີເນາະ. ເອົາ ມີແຕ່ວ່າລໍເບິ່ງເຄື່ອງ ເປັນໃດທາງ ກະວ່າຊິລອດບໍ່? ໄດ້ຢູ່ດອກ. ຮະ? ໜ້າຊິເຂົ້າມາຮອດເຮືອນພໍ່ເຖົ້າພີ້ ຄັນເພິ່ນຊິກ້າເຂົ້າມາ. ຂ້ອຍຢ້ານນີ້ນະ ບ່ອນຕໍ່ໜ້າຄັນໄດ. ຄັນມາຮອດຄັນໄດນີ້ກໍ ໂອເຄນະ. ເອົາລະ ຈັ່ງໃດເນາະ ທາງ ໃກ້ເດ້ ເຈົ້າຂອງເຮືອນເພິ່ນວ່າມັນແໜ້ນໄດ໋ລະວ່າ. ປົກກະຕິມັນກໍແໜ້ນຢູ່ແລ້ວ ບໍ່ໄດ້ລົ້ມນະ. ບໍ່? ແມ່ນ. ຈັກວ່າເນາະ ລົດມັນໜັກເນາະ ມັນກໍເວົ້າບໍ່ໄດ້ແຫຼະ. ແມ່ນ. ຂະໜາດມື້ນັ້ນດິນຍັງແຫ້ງຍັງຍຸບລົງເນາະ. ຮອດຢູ່ດອກເຮືອນພໍ່ເຖົ້າ. ຊິຖອກລົງຫັ້ນກໍຄະແນນມັນໃກ້ ເຮົາໄປຍູ້ ເຮົາເຮັດອັນນີ້ນີ້. ເຮົາກໍບໍ່ໄດ້ຂົນເນາະ ໄປຍູ້ ໄປຍູ້ ໄປຍູ້ລົດຫັ້ນນະ. ໃຄຢູ່ດອກເດີນເຮືອນ ບໍ່ແມ່ນເດີນເຮືອນຄົນອື່ນຄົນໄກ ແຕ່ວ່າເນາະ ເດີນຕົວເອງຄືເກົ່າ. ໃຄຢູ່ຊັ້ນເນາະ ຟາດໄປເດີນຄົນອື່ນພໍແຮງເນາະ ດິນເຂົາເພ ເຂົາຮ້າຍແຫຼະ ເຂົາຮ້າຍແຫຼະ ຫາດິນມາຖົມເຂົາອີກບາດ. ເອົາ ມີແຕ່ວ່າລໍເບິ່ງເຄື່ອງພີ່ນ້ອງເນາະ ບາດນີ້ ຊິມີຫຍັງແດ່ຫຍັງແດ່ມາກໍໄດ້. ຈັກວ່າເພິ່ນ ຄຳວ່າເພິ່ນເອົາມາບາດດຽວກໍດີຄືກັນເນາະ ເບິ່ງນຳກັນບາດດຽວເລີຍພີ່ນ້ອງນີ້. ຖ້າວ່າເພິ່ນຂົນມາໄດ້ຊະດອກ. ໂດຍ ຄັນລົດຫຼາຍຄັນກໍຄືຊິເບິດບາດດຽວຢູ່ດອກເນາະ. ຄັນລົດນ້ອຍກໍຊິບໍ່ເບິດແຫຼະ ຄັນວ່າລົດນ້ອຍ. ມາແລ້ວບໍ່ ຄືສຽງລົດ ມາແລ້ວບໍ່? ຄືສຽງໂອກເນາະ. ຟັງສຽງ ແມ່ນ. ໂອ້ ແມ່ນເດ້ ແມ່ນແລ້ວເນາະ. ເອົ້າ ດຽວຖ້າເບິ່ງກ່ອນພີ່ນ້ອງເອີຍ ມາແລ້ວ ມາແລ້ວ ຖ້າເບິ່ງກ່ອນຈັກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເບິ່ງນຳກັນໄປຍາວໆເດີເນາະ. ນີ້ແຫຼະບ່ອນມັນຢ້ານກໍໄດ້ ບ່ອນນີ້ແຫຼະ ບ່ອນມັນຢ້ານ. ລົດອັນນີ້ກໍບໍ່ຢ້ານດອກ ເຂົ້າມາໄດ້ແລ້ວ. ແປງຮຽບຮ້ອຍບໍ່ທາງ? ເຊັດເຈເນາະ. ເອັດ ໄປບໍ່ສູງ? ຢ້ານສຸກເລີຍເນາະ ສຸກບໍ່ສຸກ ລົດໃຫຍ່ບໍ່ໄປເນາະ. ເຊັດ ຢ້ານນ້ຳລະບາຍ. ຢ້ານບໍ່? ນີ້ຖອຍໆເຂົ້າມາອັນໃກ້ໆຄັນໄດເລີຍກໍໄດ້. ສະບາຍດີ. ໂອ້ ສະບາຍດີ. ຈະໄດ້ມີສັງກະສີບາດນີ້ບໍ່? ເຮົາຄືບໍ່ໄດ້ສັ່ງສັງກະສີມານະເນາະ. ອ້ຍ ເຫຼືອໄດ້ຢູ່ ໄດ້ຢູ່ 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 ພີ່ນ້ອງເອີຍ ເຂົ້າມາໄດ້ຢູ່ຊະເນາະ. ບໍ່ຈັກລົດແຮ່ລົດຊາຍ ຈັກຊິລອດບໍ່ລອດ. ປາດ ມາແລ້ວໄດ໋ພີ່ນ້ອງເອີຍເນາະ ບາດ ອຶບ ອຶບ ໂອ້ ຈັງຫວະໂຕນີ້ຍັງເບົາ ເບົາ ເອີ ໂຕນີ້ມັນດິນຄຸ້ມໄວ້ເດ້ນີ້ ໂຕນີ້ລະຢ້ານໂຕນີ້ ປົດອອກແລ້ວບໍ່ ສົ່ງນັ້ນນະ. ເຕັມລົດເນາະເຈ້ ເຕັມລົດ ເຕັມລົດ ພີ່ນ້ອງເອີຍ ເຕັມລົດເລີຍ. ໂອເຄ ພໍ ພໍ ເຕັມລົດ ພີ່ນ້ອງເອີຍ. ໃຫ້ເພິ່ນເອົາລົງໄວ້ ເອົາໄວ້ຢູ່ນີ້ກ່ອນເດີ ດຽວມື້ນັ້ນຖ່າຍຮູບຖ່າຍຫຍັງຍັງເກັບໄວ້. ເອົາລົງໄປເບິ່ງເຊັກເຄື່ອງຂ້າງໃນກ່ອນ. ເອົາເຂົ້າທາງນີ້ເລີຍກໍໄດ້ນີ້ ປົດອອກເລີຍ ປົດອອກໃຫ້ເພິ່ນ ອອກກ່ອນ ເອີ ເອີ ໂອ້ ລ້າງງາມລະບາດນີ້ເນາະ. ຄັກແລ້ວ ງາມ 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 ດີ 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 ເຢັນຄັກ. ເອີ ມາເລີຍ ມາເລີຍ. ໂອເຄ ຂອບຄຸນເຖິງ ເອົາສັງກະສີໄປໃສ່ ສັງກະສີບໍ່? ມີສັງກະສີບາດ ຂອງເຂົາບໍ່? ຄຳຫຼ້າເດ້. ອໍ ຄຳຫຼ້າ ແມ່ນ ໆ ຂອງບ່າວຄຳຫຼ້າບໍ່? ແມ່ນ ສີຄຳຫຼ້າກະ ເພິ່ນຊິເຮັດຫຍັງນະ? ຂອງສາແກ້ວຄືເກົ່າ. ແມ່ນ ທີມງານສາແກ້ວຄືເກົ່າ. ເພິ່ນໃຫ້ເຮັດຫຍັງພໍ່? ຢູ່ຫ້ອງນ້ຳ ຫ້ອງນ້ຳບໍ່? ອໍ ຫ້ອງນ້ຳຂອງບ່າວຄຳຫຼ້າ. ເອົາ ດີໃຈນຳເພິ່ນຢູ່ຊະເນາະ. ມື້ວ່າຊິຕັ້ງເສົາໃຫ້ເພິ່ນ ຢູ່ພຸ້ນໃດ. ແມ່ນ ແລ້ວເນາະ ງານເຂົ້າມາຊິງກັນແລ້ວ ຄັນວ່າແນວນັ້ນເນາະ. ແມ່ນແຫຼະ ທາງນີ້ກໍຢາກລຸຍ ທາງນັ້ນກໍຢາກລຸຍບາດນີ້. ຕັ້ງເສົາ ຕັ້ງເສົາແລ້ວຈັ່ງແຍກກັນ. ແຍກກັນບໍ່? ຍັງບໍ່ມີງົບຕິ? ໄດ້ຮຽບຮ້ອຍເບິດ. ຄືບໍ່ເຫັນເຂົາເອົາອະ? ຊາຍຍັງເລີຍ ແຮ່ຊາຍຍັງບໍ່ເຈ້? ແຮ່ຊາຍຍັງ. ເອີ ສະແດງວ່າຍ່ອງ ໄປຫ້ອງນ້ຳ ໄປຫ້ອງນ້ຳແລ້ວນີ້. ມີແຕ່ຍ່ອງຕົວພີ້ລະກ່ອນເນາະຊະ. ຕົວພີ້ມີຄົບເດ້ພີ່ນ້ອງນີ້. ຄົບລະ ທໍ່ໄປໃສ? ທໍ່ໄປສົ່ງແລ້ວ. ຮຽບຮ້ອຍແລ້ວ. ນີ້ ມັນກໍໄດ້ໝົດແລ້ວ. ໄດ້ໝົດແລ້ວ ຍັງແຕ່ຕັ້ງເຮືອນ ຫາກໍໄດ້ເສົາເດ້. ຍັງແຕ່ເຮືອນ ເສົາເຮືອນ ເສົາເຮືອນໄດ້ແລ້ວ. ເອີ ແຮ່ຊາຍໄດ້ສົ່ງແລ້ວບໍ່ທາງພຸ້ນ? ແຮ່ຊາຍຂອງຫ້ອງນ້ຳແລ້ວໝົດແລ້ວນະ. ເອີ ມີແຕ່ຄົນໄປເຮັດຊື່ໆຊະເນາະ. ນັ້ນແຫຼະພີ່ນ້ອງ ເຈີງານຊິງກັນບາດ. ນີ້ ເອີຍ ຫາແຍກກັນແລ້ວເຮົາກໍໄດ້. ໄປປະຕູຈັກໃບນະພໍ່? ສີ່ໃບ ສີ່ໃບ ສີ່ໃບບໍ່? ປະຕູວົງກົບໄດ້ໄວ້ນີ້ກໍໄດ້ນີ້. ເອົາປະຕູ ເອົາເລີຍ. ຄືບໍ່ເອົາລົງ ລົງອັນນີ້ຫາ. ເອົາລົງເຕັງບໍ່? ນີ້ນະ ຢ້ານມັນລົງແຕກເດ້. ເອົານອນເປໄວ້ເລີຍ ຢ້ານແຕກ. ຢ້ານແຕກບໍ່? ແມ່ນແຫຼະ ລົງຕ່ຳໂລດ. ສຸດແລ້ວເຈົ້າຂອງເຮືອນບາດນີ້ເນາະ. ນີ້ເຈົ້າຂອງເຮືອນໄວ້ໃສ່ສຸດແລ້ວ. ສຸດແລ້ວເນາະ ຂົນລົງໃຫ້ເບິດເລີຍ. ນີ້ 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 ໂອ້ ໃຫຍ່ຄັກໝ່ອງ. ປະຕູໃຫຍ່ເຮີ້ຍ. ແມັດ 40 ກັບແມັດ 60. ໃຊ້ບານລະໃຊ້ກັນນີ້ເດີ ບານລະ ຕາມນີ້ເດີ. ແມ່ນ ຕົວນີ້ມັນໃຊ້ກັນ ກະແມັດ 2 ແມັດນີ້ ກະແມັດຢູ່ໃນກະຕ່າລົດລຸງຫຼານນະ. ແມັດ 40 ບໍ່ນີ້? ຕົວນີ້ລະກວ້າງແມັດ 40. ພໍກວ້າງ ພໍໃຫຍ່ເນາະ. ນີ້ກະພອງນີ້ເລີຍນີ້. ປາດໂຕ ລົງມາທາງນີ້ຫວາ? ໄວ້ໃສ? ໄວ້ລົດ ແນ່ນອນເລີຍແຫຼະ. ປົງໆ ໄວ້ນີ້ກໍໄດ້ເຈ້ ໄວ້ນີ້ກໍໄດ້. ນັ້ນແຫຼະ ເປັນຜູ້ຕັ້ງເກືອລ້ວນໆ. ໂອ້ ໄດ້ກໍ່ຢູ່ ກໍ່ເລີຍ. ເອົາ ຄົບໝົດຊຸດເລີຍບາດນີ້ເນາະ. ແມ່ນ ບອກກອກບອກແກ້ວ ພີ່ນ້ອງ ມີເບິດເດ້ເນາະ. ຫົວຫ້ອງອີກເລີຍເດີ ຈັ່ງໃດມັນ ຊາຍອັນນະ ຫາໄມ້ຄູ່ໆອີກແຫຼະ ຊາຍມັນໜັກໄດ໋. ໂດຍ ແມ່ນ ເອົາຫ້ອງເອົາປ້ອງໆອີກນິດໜ້ອຍ. ເອົາ ເຂົາກໍຂາດສຸກໄດ້ເນາະ. ໃຜໄດ້ສຸກເນາະ. ສຸກຂຶ້ນຄືລົດໄຖຄັນນີ້ນະ. ມັນບໍ່ຂຶ້ນໄດ໋ ລົດໃຫຍ່ເຂົາ. ບາງປະຕູສອງບານ ເຮັດຫຍັງໄດ້. ຍິງລົງກະຊົນໄດ້ຍູ້ໄດ້. ຄັນລົງລະ ໂອ້ຍ ຈ້າງກວ່າຊິຍູ້ຂຶ້ນເຕີບໜຶ່ງ. ມາລົງນີ້ເລີຍເນາະ. ຄົນຍູ້ນະບໍ່ຂຶ້ນດອກ. ວ່າເຈົ້າຂອງເຮືອນຢາກໃຫ້ເອົາໄມ້ຫ້ອມມາອີກຢູ່ພຸ້ນ. ທາງໜ້າມັນບໍ່? ເພາະຊິມັງເຂົ້າໃນຢູ່ວະ? ບໍ່ເປັນໄລ ພໍສຸກຄົນເຂົ້າເອງ. ເອົາກິນແລ້ວເດ້. ເອົາເລີຍກ່ອນເນາະ. ກິນລົງເລີຍກ່ອນ. ນີ້ກ່ອນ ນີ້ກ່ອນ. ເອົາໄວ້ ວ່າໄວ້ຢູ່ນອກກໍໄດ້ ຊິມັງ ບໍ່ເຂົ້າໃນກໍໄດ້ ແນວຊິມາເຮັດຢູ່ເດ້. ໄດ້ນີ້. ຮະ? ຫານປົກເອົາໄດ້ຕະຫຼອງ ຫານປົກເອົາ ແນວຍັງຊິມາເຮັດຢູ່ເດ້. ເອົາມາເຮັດໄວ້ຢູ່ເນາະ. ຢ້ານເຫັນຂອງທ່ານ. ທ່ານ ປົກກໍໄດ້ ປົກເອົາ. ຂາດບໍ່? ມັນຝົນຕົກໄປ ນ້ຳມັນສາດທົ່ວເລີຍ ອັນນີ້ກໍມັນປູນ ນ້ຳມັນຢູ່ສະເບີເລີຍ. ໜຶ່ງ ສອງ. ເອົາໃນຫ້ອງນ້ຳ. ເອົາປູນເຂົ້າໄປໄວ້. ຊ່ອງລົມບໍ່ແມ່ນ? ຊ່ອງລົມບໍ່ແມ່ນຕິເນາະ ເຮົາບໍ່ໄດ້ສັ່ງຕິບໍ່? ຊ່ອງລົມຂອງ ຂອງບໍ່ບອດ ຊ່ອງລົມ. ເພິ່ນເຮັດຫ້ອງນ້ຳ ຂອງຄຳຫຼ້າ. ຫ້ອງນ້ຳບ່າວຄຳຫຼ້າເພິ່ນ. ຄຳຫຼ້າກໍດີເນາະ ຜູ້ໃຫຍ່ໃຫ້ທັງດິນທັງຫຍັງເບິດເລີຍ. ແມ່ນ. ໄດ້ຈົບຫຼາຍ. ດິນເພິ່ນກໍຊື້ໃຫ້ທາງນັ້ນ. ໂອ້ຍ ລົດເກາະຢູ່ ລັກນີ້. ປູນຈັກສອບນະ ປູນເຮົາ? ປູນ 10 ສອບ. 10 ເນາະ. ອັນນີ້ທາງຊ່າງເພິ່ນສັ່ງໄດ໋ພີ່ນ້ອງ ທາງພໍ່ເພິ່ນສັ່ງ ກະວ່າມີແຕ່ໃຫ້ເຮັດຕົວໃດແດ່ຕົວນີ້ ທີ່ສັ່ງມາລອບນີ້. ກໍ່ຕັ້ງວົງກົບ. ກໍ່ຕັ້ງວົງກົບ. ບານປະຕູໄດ້ຕິດບໍ່? ຕິດ. ກໍ່ຕັ້ງວົງກົບ ຕິດບານປະຕູ. ແມ່ນ. ຖ້າວ່າມີໂບກ ເຮົາກໍໂບກ ພໍຊິຕິດບານປະຕູ ຢ່າມັນເປື້ອນກັນ. ແມ່ນແລ້ວເນາະ. ຈະໄປບອກບອດ. ຖ້າພຸ້ນໄປອັນ ບໍ່ມາ ອັນ ເຮືອນອ້າຍຄຳຫຼ້າເນາະ. ແມ່ນ. ໄປຕໍ່ພີ່ນ້ອງເອີຍ ທາງພຸ້ນ. ໂອ້. ຍັງແຮ່ກັບຊາຍກັບອິນບັອກ ຈັກຊິລອດຫຼືບໍ່ລອດ. ບໍ່ລອດ ເປັນຫຍັງເນາະ ມັນແໜ້ນຢູ່. ຍັງຊິກັບມາອີກລົບໜຶ່ງບໍ່ບັດ ບໍ່ເຈ້? ລົບຢູ່ແລ້ວ. ສອງລົບເລີຍ ອິນບັອກລົບໜຶ່ງ ຊາຍ ສອງລົບພຸ້ນໃດ໋. ຍັງອີກຫຼາຍລົບຢູ່ຊັ້ນເນາະ. ລົບໜຶ່ງບໍ່ໄດ້ໄດ໋. ເອົາໄປ ເອົາໄປ ເອົາຊະພີ່ນ້ອງເອີຍ ຍັງຊິໄດ້ລຸ້ນກັນຫຼາຍໆຄລິບຢູ່ຊັ້ນເນາະ. ແມ່ນ. ເພື່ອຈະແປງຖອກແປງທາງອີກ ຍັງບລັອກ ແລ້ວກະແຮ່ຊາຍ ຢ່າງລະເຄິ່ງ. ຫົກແກັດ ຫົກໂລ. ຫົກແກັດໄດ້ເຮົາສັ່ງ. ບໍ່ຂະໜາດຄືສີ່ຊະເນາະ. ເຮີ້ຍ ຢ່າພຸ້ນນຳເດ້. ຄົບແລ້ວ ມີແຕ່ຍັງແຮ່ຊາຍກັບດິນບລັອກຫັ້ນແຫຼະ. ເອົາກອງມາໄວ້ນຳກັນໂລດຕະລອງ ຫົກແກັດ. ຫົກແກັດບລັອກແກ້ວພີ່ນ້ອງ ໃສ່ບລັອກແກ້ວຂ້າງໃນບາດນີ້ເນາະ. ໂຕ ທາງນີ້ກໍໄປອັນຕໍ່ ຈາກອັນນີ້ ເຮືອນນາຍຄຳຫຼ້າ ຄືຈາກໃດ ທາງນີ້ກໍໄດ້. ແມ່ນ ອັນນີ້ຮ້ານ ເຮືອນຄຳຫຼ້າ. ໂດຍ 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 ໂອ້ ດີ. ເອົາ ຂອບໃຈເດີ. ໂດຍ. ວານນີ້ໄປຈົນຄ່ຳແລ້ວຍັງບໍ່ແລ້ວຢູ່. ຍັງບໍ່ແລ້ວບໍ່? ວານນີ້ໄດ້ໝົດມື້ໃດ ຢູ່ຫັ້ນໃດ. ແມ່ນ ເສົາເກົ້າເສົາ ສຸດຫ້ອງນ້ຳ ມື້ນີ້ອີກ ປັດໂທ້ ສັງຊິໄປບາດນີ້ ຖືກໃຈເລີຍເນາະ. ຖືກໃຈເລີຍເນາະ. ວ່າທາງບໍ່ໄດ້ລົ້ມບໍ່ເຈ້? ບໍ່ ບໍ່ລົ້ມເນາະ. ສະບາຍ. ລົມເຂົ້າໃນອັນນັ້ນໃດ ເຂົ້າໃນເດີ່ນນັ້ນລົມໃດ. ດິນ ທາງໄປໄດ້ຢູ່ ດິນມັນບວມເນາະ ບ່ອນເຮືອນນະ. ມັນບວມ ໃນມັນດິນຊາຍຫຼາຍໂພດ. ໂອ້ ຖືກໃຈເຈ້ເພິ່ນພີ່ນ້ອງນີ້. ເອົາມາເບິ່ງນູ້ນ ລາຍບລັອກແກ້ວເຮົາເປັນຈັ່ງໃດ? ຮະ ໃຫ້ຊີ້ເບິ່ງດູ. ໂອ້ ຕ້ອງໄປແລ້ວມາ. ໂອ້ ໃສ່ມາເບິ່ງດູ. ນີ້ ໂອ້ ງາມໃນລາຍນີ້ ງາມ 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 ງາມຫຼາຍ. ຊິງາມຫຼາຍ ຊິງາມກວ່າລາຍຕົວນັ້ນເດ້ເນາະ ບໍ່ສົງ. ແມ່ນ ແຈ້ງກໍແຈ້ງຄັກ. ເປັນລາຍອັນດອກຕາເວັນເນາະ. ແມ່ນ ເນາະ ແຈ້ງໄດ໋ຕົວນີ້ ຄັກໄດ໋ ຂອງໄທເລີຍນີ້ ສຸດຍອດພີ່ນ້ອງ. ທີດຽວໝົດຄູ່ແກັດບໍ່? ຈັ່ງວ່າເດີ ເຈ້ຈັບຜິດຈັກເນາະ ຄືກັນບໍ່? ເບິ່ງ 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 ເບິ່ງທຸກແກັດ ເບິ່ງທຸກແກັດ. ບາງເທື່ອລາວກັບມາແຫຼະ ຈວດລາວໄດ້ເນາະ ພໍໄດ້ຈວດໃຫ້ສົ່ງຄືນເດ້. ບາງເທື່ອລາວຫຼົງ ຫຼົງກໍມີໄດ້ເນາະ ແກັດຄືແກັດ. ເບິ່ງທຸກແກັດມາແລ້ວກໍຕິດໄວ້ຄືເກົ່າ ບໍ່ເສຍຫາຍດອກ. ເຊັກໂລດ. ຄືກັນ ຄືກັນບໍ່? ໃຊ່ໄດ້ ເຈົ້າຮູ້ວ່າຄືກັນ. ເອົ້າ ລາຍອີກ ໃຊ່ ມັນທັນໄດ້ຈົກ ຮູ້ລາຍເລີຍ. ເບິ່ງກ່ອນເນາະ. ກໍຄືກັນ. ສີມັນນີ້ເບິດແທ້. ນີ້ເບິດບໍ່? ສີມັນຄືດຽວບໍ່ໄດ້. ລາຍພຸ້ນບໍ່ຄືກັນ. ແຈ້ງຄັກ ມັນຢູ່ກັບລາຍມັນ. ກາງຄືນນີ້ແຈ້ງ ກາງຄືນໄຕ້ໄຟນະເວີຍ ຮຸ່ງສະຫຼືເລີຍ. ວາຍ ລາຍແບບດຽວກັບເຮືອນຂ້ອຍ ເຮືອນນ້ອງຫຼ້າ ເຮືອນນ້ອງຫຼ້າກໍແບບນີ້ແຫຼະ. ແຕ່ນ້ອງຫຼ້າມີສອງລາຍບໍ່ໄດ້ ເຮືອນນ້ອງຫຼ້າ ລາຍໜຶ່ງກໍມີ ລາຍໜຶ່ງກໍມີ. ແມ່ນຄືກັນ. ບໍ່ຜິດດອກ. ບໍ່ຜິດ ໄດ້ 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 ໄດ້ແຫຼະ ຕິດໄວ້ໂລດ. ບໍ່ຕິດບາດ. ເປັນໃດ ສະກອດ ມັນບໍ່ຕິດບໍ່? ບໍ່ຕິດ ມັນເບິດແລ້ວເດ້. ພີ່ນ້ອງ ປູນເນາະ ທາງໜ້າ ປູນ ວົງກົບ ວົງກົບເຮົາຄືໃຫຍ່ກະດອກເນາະ. ຍັງບໍ່? ສີ່ເນາະ ກະສີ່ ສີ່ ສອງປ່ອງ ຖ້າພໍເອົາ ສອງປ່ອງເລີຍ. ເອົາບໍ່ ເອົາວ່າມີແຕ່ສອງປ່ອງ ພີ່ນ້ອງ ວົງກົບເນາະ. ຊິໃສ່ບັງໃດແດ່ພໍ່ ສອງປ່ອງ? ໃສ່ພີ້ເດ້ພໍ່ ໃສ່ໜ້າເອົາ. ໃສ່ໜ້າ ໃສ່ໜ້າ ບໍ່ໃສ່ຫຼັງ ຄັນມັນບໍ່ພໍເດ້. ໃສ່ໜ້າເອົາ ໃສ່ໜ້າສອງຫ້ອງ. ໃສ່ເຮັດອັນນັ້ນເນາະ ຄັນວ່າປິດມັນຍັງເຮົາບໍ່ ເຫັນ. ໃສ່ທາງໜ້າເອົາ. ໜ້າ ທາງໜ້າ. ທາງໜ້າເບິດສອງ ທາງຫຼັງເດ້ຊະ ທາງຫຼັງໄປໃສ່ບໍ່? ທາງໜ້າ ທາງຫຼັງໃສ່ບໍ່ແກ້ວເອົາ. ໃສ່ບໍ່ແກ້ວເອົາເນາະ. ບໍ່ ປົກກະຕິມັນກໍຕ້ອງໄດ້ມີເລີຍ. ເອົາ ອີພໍ່ຄືເອົາແຕ່ສອງປ່ອງໃຊ່ບໍ່? ທາງໜ້າເອົາ. ເພາະວ່າເວົ້າກັບເຈົ້າຂອງມື້ນັ້ນເພິ່ນວ່າສອງປ່ອງ. ກັນເນາະ ວ່າຊິໃສ່ຕົວນີ້ເນາະ. ອີງຕາມເນາະ ອີງຕາມຕົກລົງກັນ. ຕົວນີ້ກໍໃສ່ໃນຫ້ອງນ້ຳ. ອີງຕາມ ພີ່ນ້ອງ. ຕົວນີ້ກໍວ່າຄັນໄດບໍ່ໃສ່. ຄັນໄດເດ້. ແມ່ນບໍ່ໃສ່ບໍ່ນີ້ ບໍ່ໃສ່ແລ້ວແຈຄັນໄດ. ແລ້ວແຕ່ ແຈຄັນໄດ. ຄັນໄດບໍ່ໃສ່ເນາະ. ແມ່ນ. ຢາກໃສ່ມີແຕ່ປ່ອງທາງໃດ ກາງນີ້. ສົມມຸດເຮົາໄຂອອກກໍຢ້ານໝູ່ຂຶ້ນເຮືອນໝົດເນາະ. ຂຶ້ນຄັນໄດເນາະ. ແມ່ນ. ຄັນໄດ ເຕັມປອກແກ້ວເລີຍ. ບາດນີ້ບາງເທື່ອເຮົາ ອັນນັ້ນເຮົາໃສ່ທາງໜ້າ ບາງເທື່ອເຮົາມີກະເດີກເປັນຫຍັງອີກເນາະ ເຮົາເປີດປະຕູກໍຍາກ ໃສ່ທາງນັ້ນນະ ເຮົາເປີດບໍ່ໄດ້ເດ້. ເຮົາບໍ່ວິດ ວິດ ຢູ່ແລ້ວ ມີວຽກມີງານເນາະ. ເຮົາເປີດ ເຮີ້ຍ ກະເດີກມັນໄປກະອັນນັ້ນວິດ. ໄປຍິບກະເດີກຕ່ຳ ເດີກຕ່ຳມັນກໍເປັນຢູ່. ໂອ້ຍ ມັນກໍວິດ. ບໍ່ຕ່ຳ ເຮົາກໍຄົນມານັ່ງເດ້ຊະເນາະ ເປີດຫັ້ນນະ. ເຮົາຢາກເປີດໃຫ້ມັນແຈ້ງ ເຮົາຕ້ອງໄດ້ເປີດທາງພີ້ເນາະ. ໃສ່ຢູ່ຫຼັງສອງບານ. ຫັ້ນນະ ອາໄສຄວາມແຈ້ງ. ຄັນວ່າຄົນມາເຕັມແລ້ວ ເຮົາເປີດບໍ່ໄດ້ເດ້ ໃສ່ທາງນັ້ນ. ໄດ້. ແລ້ວແຕ່ຜູ້ມັກ. ແມ່ນໄດ້ ໃສ່ທາງຫຼັງກໍງາມຄືກັນ ທາງຫຼັງນີ້ປ່ອງນີ້ ນັ້ນປ່ອງໜຶ່ງ. ທາງໜ້າໃສ່ບລັອກແກ້ວ ບລັອກແກ້ວລຽນຕິດກໍງາມ. ຕົວນັ້ນກໍເປັນປະຕູໃຫຍ່ແລ້ວເດ້ ມັນຮຸ່ງພໍແລ້ວແຫຼະ ອັນນັ້ນກໍໄດ້. ມັນກໍໂລ່ງເລີຍເນາະ. ມື້ນີ້ປະຕູບໍ່ໄດ້ນ້ອຍເດ້ຜູ້ ຊິເຕັມຫ້ອງເນາະ. ໂອ້ຍ ລອງຈັບໃສ່ເບິ່ງດູ ແມ່ນເຕັມຫ້ອງເລີຍບໍ່ຈັກ. ມັນກໍແຈ້ງຂວາງໂລດ. ກໍໄດ້ບໍ່? ແມັດກໍ ໄດ້ຢູ່. ແຕ່ລະແມັດທີ່ເອົາມາ. ເອົາແມັດ ເອົາແມັດແທກ ແທກ ແທກ ແທກກ່ອນກໍໄດ້. ຂ້ອຍວ່າກັບຕາດອງຕົກລົງກັນແລ້ວໃສ່ຫ້ອງນີ້ກັບຫ້ອງນີ້ນະ. ມັກປານນັ້ນເນາະ. ເອົາ ຄັນເຮົາຊິໃສ່ຫ້ອງນັ້ນ ໃສ່ຕົວນີ້ກໍບໍ່ ມັນເຮືອນນີ້ເນາະ ມັນວ່າງແລ້ວຫັ້ນນະ. ແຕ່ຕົວນີ້ເດ້ ເຮົາເປີດຄວາມແຈ້ງ. ໄດ້ຜ້າມາ 20 ເຊັນ. ມີວຽກມີງານ ກໍໄດ້ ຄົນເຂົ້າມາ ພໍໄດ້ເປີດໃຫ້ມັນແຈ້ງ. ໄດ້ແລ້ວ ຂ້າງລະ 20 ກະສ່ຳດຽວກັບເຮືອນພໍ່ສ່ຽວຊິວຫັ້ນແຫຼະເນາະພໍ່. ແມ່ນ. ຄືພໍ່ສ່ຽວຊິວກະສ່ຳນີ້ແຫຼະພີ່ນ້ອງ ເຮົາກໍ່ກໍໄດ້ ໄດ້ຢູ່ດອກ ຂ້າງລະ 20 ກະ. ໄດ້ຢູ່ດອກ. ແມ່ນ ຂ້າງລະ 20 ເຊັນ. ແຮງກໍ່ໄວແລ້ວເນາະ. ເອົາ ພີ່ນ້ອງເອີຍ ບັດນີ້ ໂອ້ ຫາງມັນໃຫຍ່ ຫາງໃສ່ໄດ້ເຈົ້າເອີຍ. ມາຄົບພ້ອມເນາະ. ເອົາ ມານັ່ງກ່ອນພໍ່ເຮົາ ມາຫາບ່ອນນັ່ງຄຸຍກ່ອນ ບັດແລ້ວຍັງ ໂອ້ ເປັນ 48 ຜູ້ໃດ ຈັກແນ່ ເອີຍ ເຫຼັກເນາະ ຈັກເສັ້ນ? 10. 10 ສອງ 48 ສີ່ ຫົກ ແປດ 10 ໂອເຄ ພີ່ນ້ອງ 10 ເສັ້ນເນາະ ພໍດີ ພໍດີ. ເອົາ ມານັ່ງຄຸຍກັນກ່ອນບາດນີ້. ໂອ້ ມາແລ້ວພໍ່ຕູ້ ບໍ່ມານັ່ງນຳກັນບໍ່ ເຈົ້າກໍໄດ້? ໂອ້ ນັ່ງຈະມາຊະ ມານັ່ງນຳກັນນີ້. ທາງພໍ່ຕູ້ເພິ່ນ ພີ່ນ້ອງເອີຍ. ພໍ່ເຖົ້າ ອັນນີ້ ທາງພໍ່ເຖົ້າບໍ່ສົງ. ແມ່ນ. ຜູ້ທີ່ ເອົາ ຂໍອະນຸຍາດ ຜູ້ທີ່ເສຍເດ້ ແມ່ເຖົ້າບໍ່? ແມ່ເຖົ້າ. ແມ່ນ. ຍັງມີແຕ່ພໍ່ເຖົ້າ. ແຕ່ພໍ່ເຖົ້າບັດນີ້ເນາະ. ແມ່ນ. ຢູ່ນຳລູກນຳຫຼານໄດ້ເພິ່ນບາດນີ້ ເພິ່ນກໍໄດ້ອາໄສລູກອາໄສຫຼານແຫຼະເນາະ ເນາະພໍ່ຕູ້. ອາໄສລູກອາໄສຫຼານ. ນີ້ ມາເຊີໄພທາງພໍ່ປະສົງເພິ່ນ ພີ່ນ້ອງເອີຍ. ທາງບອກແລ້ວບໍ່ ທາງນາຍດອງ ນາຍດອງຮູ້ຂ່າວແລ້ວບໍ່ນີ້? ແມ່ນ. ຮະ ຮູ້ແລ້ວບໍ່? ບອກວ່າ ອໍ ເມືອເຂົາກະດອງໂທເມືອ ຈັກເມືອຫຍັງ ໂອ້ ແຕ່ບອກໄວ້ນີ້ກະດອງ. ໂອ້ ເນາະ ຍັງບໍ່ຮູ້ຊະເນາະ. ເອົ້າ ເຕົ້າຫູ້ຍັງບໍ່ຮູ້ນີ້ ລາວ ເພາະເຕົ້າຫູ້ວ່າ ວ່າລາວຊິເບິ່ງຄລິບພຸ້ນລະ ເຂົາເຮັດຫຍັງ ເພິ່ນວ່າ. ໂອ້ ເພື່ອເຮົາຊິລົງຄລິບກໍພໍແຮງຄ່ຳ. ແມ່ນ. ເພິ່ນຊິລົງຄລິບແລ້ວ ສັນຍານບໍ່ມີເດ້. ຖ້າມາພໍ້ກ່ອນຢູ່ແລ້ວ. ຈັ່ງໃດລາວກໍມາແລ້ວຕານາ. ເພິ່ນມານອນນາ ນອນບ້ານ. ເພິ່ນມານອນບ້ານບໍ່? ແມ່ນ. ບໍ່ຄ່ຳເນາະ ບໍ່ຄ່ຳເດີ. ແມ່ນ ມານຳພໍ່ນີ້ເດ້ຊະ. ນຳພໍ່ເຖົ້າ. ຢູ່ຜູ້ດຽວ. ມານຳພໍ່ເຖົ້າ ບັດນີ້ເພິ່ນຢູ່ຜູ້ດຽວ ມັນຍັງໃໝ່ໆຫັ້ນນະ ເຮົາກໍມາເຮັດວຽກເຮັດງານສູ່ເພິ່ນ. ແມ່ນ ບໍ່ຕີແມ່ນ ເບິ່ງແຍງເອົາແຫຼະ. ໂດຍ ແລ້ວທາງພໍ່ຕູ້ເພິ່ນເດ້ ເພິ່ນຢູ່ເຮືອນກັບໃຜຫຼັງນະ? ກັບນ້ອງຊາຍ. ເອີ ນ້ອງຜູ້ຫຼ້າ. ໂອ້ ຕົວນີ້ແຫຼະ ກັບນ້າບ່າວ. ອໍ ຜູ້ພ້າວແຕງບໍ່? ໂອ້ ຢູ່ສອງຄົນ. ອັນນີ້ລູກເມຍແລ້ວຫວາ? ແມ່ນ ຍັງ ຍັງບໍ່ທັນເອົາລູກເອົາເມຍບໍ່ເພິ່ນ? ຍັງ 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 ໂສດ. ເນາະ ເອົ້າ ມື້ນີ້ພີ່ນ້ອງເອີຍ ມາເຊີໄພທາງຕາດອງເພິ່ນ ມີບລັອກແກ້ວເນາະ ຫົກແກັດພີ່ນ້ອງເອີຍ ບານວົງກົບ ວົງຢ້ຽມເນາະ ສອງວົງພີ່ນ້ອງ ໃບປະຕູສີ່ໃບ ແລ້ວກະວົງໃຫຍ່ເນາະ ວົງໜຶ່ງ ແລ້ວກະໃບຄູ່ພີ່ນ້ອງເອີຍ ສອງໃບ ແລ້ວກະເຫຼັກເນາະ 10 ເສັ້ນ ບລັອກແກ້ວຫົກແກັດເນາະ ປູນກະສອບ 10 ສອບ. ອັນນີ້ກໍຄືທາງພໍ່ເພິ່ນໄລ່ເອງເດີພີ່ນ້ອງເນາະ ຖ້າວ່າບໍ່ພໍຫຍັງກໍບອກນ້ອງຫຼ້າໄດ້ເນາະ ດຽວນ້ອງຫຼ້າກໍຊິຊື້ມາຕື່ມພີ່ນ້ອງ. ເລື່ອງທີ່ພາຍໃນກໍ່ເນາະ ສຳລັບກໍ່ນີ້ ມີທາງພໍ່ຮັບງານໃນຕອນນີ້ມີແຕ່ກໍ່ ແລ້ວກໍກໍ່ຕັ້ງວົງກົບເນາະ ຕິດບານປະຕູ. ໂຕນີ້ນີ້ທາງພໍ່ອັນເອົານຳທາງແມ່ເພິ່ນເທົ່າໃດ ຄ່າສ້າງ? 4 ລ້ານ. 4 ລ້ານ. ມີແຕ່ກໍ່ ແລ້ວກໍຕັ້ງກົບຕິດບານປະຕູເນາະ. ຖ້າວ່າມີໂບກປຶບຂ້າງໜ້ານີ້ ຊິເອົານຳເທົ່າໃດໂຕນີ້? ສົມມຸດມີໂບກ ມີສາບ ສ່ຳກັນນີ້ແຫຼະ. ຮະ? ເອົາສ່ຳກັນເລີຍ. ສ່ຳກັນບໍ່? ໜັກ ໜັກເລີຍໂບກ. ໂອ້ ໂບກມັນຢາກໜັກຢູ່ໄດ໋ເນາະ. ໜັກໜ້ອຍໜຶ່ງ. ມັນຫຼາຍຢ່າງຢູ່ໄດ໋ ຮັກເມື່ອຍຢູ່ໄດ໋ພີ່ນ້ອງ ເພື່ອຊິແລ້ວກໍໄດ້ເນາະ. ເອົາປະມານ 3 ລ້ານ. ໜັກເນາະ. 4 ລ້ານຄືເກົ່າ. ໂດຍ. ເອີ ກໍ່ມັນກໍບໍ່ປານໃດເນາະ ກໍ່ເນາະ. ໂດຍ. ມັນຊິໜັກ ໜັກຕິດບານປະຕູພີ່ນ້ອງເອີຍເນາະ ໂຕມັນຊ້າກໍໄດ້ ຊ້າໄດ້ຕິດບານປະຕູ. ນີ້ເດ້ ເຫັນບໍ່ ຊື້ນີ້ກໍຍັງທັນໄດ້ມາຄົບເດ້ ເລື່ອງບານປະຕູກໍໄດ້ ເປັນພວກລາຍກອກລາຍກອນເນາະ. ຍັງບໍ່ຮັບ ແພງເຕີບເດ້. ພຸ້ນແຫຼະ ບັດຊິຕິດພຸ້ນແຫຼະ ຈັ່ງຊິຊື້ມາຊະ. ເກືອບລ້ານເລີຍ. ແມ່ນແຫຼະ. ຫຼາຍແສນ. ເກືອບລ້ານພຸ້ນແຫຼະພີ່ນ້ອງເອີຍ. ທັງອັນ ໃສ່ເອົາເປັນຫຍັງ ລູກບິດບໍ່ ຫຼືໃສ່ເປັນຫຍັງ ປະຕູໃຫຍ່ນີ້? ລູກບິດ. ຮະ ລູກບິດບໍ່ຕະດອງ? ໃສ່ມືສ້າງເນາະ. ເອົາແຕ່ມັກ ເອົາແຕ່ມັກແບບໃດ? ເອົາຕະດອງວ່າໂລດ. ຮະ ໂຕມັນຊິແໜ້ນໜາແຫຼະ. ເອົາບໍ່ເຄີຍເຮັດ ແໜ້ນໜາກວ່າ ຜູ້ສ້າງເນາະ. ລູກບິດຈະເພໄວ ເພາະວ່າລູກບິດນີ້ຢູ່ລາວເຮົາ ແມ່ນ ຍອມຮັບເພ ເພ ໄວ ຍອມຮັບເລີຍ ມີແຕ່ເພ. ຄືເຮືອນນ້ອງຫຼ້າໄດ້ໃສ່ເອຊື່ນັ້ນນະ ບໍ່ໄດ້ໄດ້ໃສ່ອັນກະແຈໜ່ວຍບັກໃຫຍ່ລັອກ ລັອກບໍ່ໄດ້ໄດ້ນະ. ເອຊື່ໆເນາະ. ເອ ໃສ່ເອຊື່ ເພາະວ່າເພິ່ນກໍປະສົບປະການມາຫຼາຍເນາະ ເພິ່ນກໍ ມັນເພໄວຕະດອງ ມັນເພໄວ ຍອມຮັບຢູ່. ໂຕໃດບໍ່ງາມບໍ່ຄັກເນາະ. ມີແຕ່ໃສ່ໜ່ວຍບັກໃຫຍ່ຄືເຮືອນໂຕນີ້ເລີຍ ຫຼັງໃຫຍ່ບັດນີ້ໂລດ ສັງກະປັ້ນໂລດ ມາກະແຈ ພີ່ນ້ອງເອີຍ. ມີແຕ່ວ່າຮັບໃນຕອນນີ້ເນາະ. ເອົ້າ ມີແຕ່ວ່າຮູ້ແລ້ວພີ່ນ້ອງເອີຍ ຄ່າສ້າງເພີ່ມເຕີມກະທາງພໍ່ ຖ້າວ່າມີໂບກຫຼືສາບກະຄືເກົ່າເນາະ ຄ່າສ້າງ 4 ລ້ານພີ່ນ້ອງເອີຍ. ນີ້ກະລາຄາກະຖືວ່າຍ່ອມເຍົາ ທັງຊ່ອຍຕາດອງນຳພີ່ນ້ອງເອີຍ ທາງພໍ່ກໍໄດ້ ທັງຊ່ອຍທຸກຢ່າງພີ່ນ້ອງເອີຍ. ແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ໄດ້ເຫັນໜ້າເຫັນຕາ ເພິ່ນຍັງຊ່ອຍເຮົາເຖິງປານນີ້ເນາະ. ພີ່ນ້ອງເອີຍ ເອົ້າ ແລ້ວກະມື້ນີ້ພີ່ນ້ອງເນາະ ມີງົບເຂົ້າມາຢູ່ເນາະ ຊິເຮັດ ເລີ່ມຊິເຮັດເຮືອນຕາດອງນີ້ພີ່ນ້ອງເອີຍ ນຳນ້ອງຫຼ້ານັ້ນ ນະຕອນນີ້ມີຢູ່ 14 ລ້ານເນາະ 14 ລ້ານກີບພີ່ນ້ອງເອີຍ. ແຕ່ກະຍັງທັນໄດ້ຈ່າຍເພິ່ນ ຄ່າເຄື່ອງເພິ່ນຈັກຊິແມ່ນເທົ່າໃດ ດຽວຖ້າເບິ່ງນຳກັນເນາະ ໃນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກະນ້ອງຫຼ້າຂໍໂຕຈົບກ່ອນເນາະ ໂຕນີ້ກະ ເອົາ ກ່ອນອື່ນກະຝາກທາງຕາດອງ ແລະກະທາງບ່າວຊົງເນາະ ອວຍໄຊໃຫ້ພອນໃນທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າເນາະ. ອັນນີ້ກະເປັນທາງຄອບຄົວຂອງແມ່ອ້ອຍເພິ່ນເດີເນາະ ເປັນແມ່ອ້ອຍເພິ່ນຄືເກົ່າພີ່ນ້ອງເອີຍ ທີ່ເປັນເຈົ້າພາບຈັດເຮັດເຮືອນເນາະ ໃຫ້ທາງຕາດອງເພິ່ນພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງຢູ່ ແລະກະມື້ນີ້ກະບໍ່ຄິດວ່າຊິເຂົ້າມາປຸບປັບເນາະ ຕາດອງ. ອໍ ຕົກເງິນມາໄດ້ນ້ອຍໆເນາະ ປະຕູ ໂອ້ຍ ເພື່ອຊິຫາໄດ້ເນາະ 10 ກວ່າລ້ານ 20 ລ້ານເນາະ ຫາໃສເຈົ້າເນາະ. ໄປຫາທາງໃດເນາະ. ໂອ້ຍ ຫັນຫາເອງນີ້ບໍ່ໄດ້ແລ້ວເຮົາ ບໍ່ໄດ້ແລ້ວ ຈົນປັນຍາແລ້ວພີ່ນ້ອງ. ໄດ້ລ້ານໜຶ່ງກໍເຕີບໜຶ່ງເນາະ ປະສົງ ໄປຫາດຳນາຮັບຈ້າງ ລ້ານໜຶ່ງກໍເຕີບໜຶ່ງຢູ່ເດ້. ເອີຍ ເອົາ ມີແຕ່ວ່າທີມງານເຈົ້າເກົ່າເຈົ້າເດີມມາເຮັດກັນເນາະ ທັງພໍ່ ແລ້ວກະນ້ອງໆເພິ່ນພີ່ນ້ອງ. ກະວ່າຊິມາເລີ່ມມື້ໃດພໍ່? ເປັນ ມື້ຮື ມື້ຮື ເພາະວ່າມື້ນີ້ຈະຫາຕັ້ງເສົາກ່ອນ ຕັ້ງເສົາຫ້ອງນ້ຳ. ອໍ ອ້າຍຄຳຫຼ້າ ແມ່ນ ຕັ້ງເສົາໂຕນັ້ນກ່ອນ ໂຕມັນໜັກເນາະ ຕັ້ງເສົາໂຕນັ້ນກໍ່ເລັກນ້ອຍ ແລ້ວກະແຍກຍ້າຍກັນເຮັດນຳເນາະ ແຍກຍ້າຍ ມາພີ້ນຳພີ່ນ້ອງເອີຍ. ຕັ້ງເສົາໂຕນັ້ນຢູ່ນັ້ນ ຖືວ່າເບິດມື້ນະມື້ນັ້ນເນາະ ແມ່ນ ມື້ອື່ນເນາະ ຢູ່ເຮືອນອ້າຍຄຳຫຼ້າເບິດມື້ ມື້ຮືແຫຼະມາພີ້ນຳພີ່ນ້ອງ ຢູ່ພຸ້ນນຳ ແຍກຍ້າຍກັນເຮັດ ເອົາ ຊັ້ນກໍໄດ້ ຫຼືວ່າທາງພໍ່ວ່າ ແລ້ວແຕ່ ຊິເຮັດແຕ່ພຸ້ນແລ້ວກ່ອນ ກະຈັ່ງມາຮຸບໂຕພີ້ກໍໄດ້ເນາະ. ຕາມ ມີເທື່ອກໍໃຫ້ແຕ່ດອງແລ້ວ ແລ້ວນາເຈົ້າເຮັດຕອນແລກກ່ອນກໍບໍ່ຈັກ ມີ ເພາະວ່າມັນຊິຍາກແຕ່ດອງ ບໍ່ມາກໍບໍ່ຄືອີກ ເຮືອນເຈົ້າຂອງບັດ ພໍດີລາວຊິປົບມາເຮັດ ແມ່ນ ໃຫ້ ມັນບໍ່ມີຜູ້ມານະ. ປະມານ ຕະດອງກໍຍັງນາຍັງບໍ່ແລ້ວເນາະ. ແມ່ນ ກະວ່າຈັກມື້ຕະດອງເຈົ້າ? ກໍປະມານສອງມື້ສາມມື້ນີ້ກໍແລ້ວ. ພໍດີຂອງ ພໍດີແລ້ວ ພໍດີຊະເນາະ ສາມມື້ຂອງເຮົາແລ້ວ. ມີແຕ່ວ່າເນາະ ເອົາເຄື່ອງເອົາຂອງມາໄວ້ ແລ້ວກໍຊິໄດ້ຢຸດຕິກ່ອນພີ່ນ້ອງ ລໍຕະດອງເພິ່ນເນາະ. ອັນດຳນາແລ້ວກ່ອນເນາະ ດຳນາ ຍັງນາ 5 ໄຮ່ດອກເພິ່ນວ່າພີ່ນ້ອງ. ເຈົ້າຊິບຸກເລີຍບັດ ເພິ່ນເດ້ ວ່າຊິແລ່ນໄປແລ່ນມາ. ແມ່ນເນາະ ຈັກເປັນຫ່ວງທາງນີ້ແດ່ ຈັກເປັນຫ່ວງທາງນັ້ນແດ່ ຫຼາຍຈິດຫຼາຍໃຈ. ຄົບໝົດແລ້ວເນາະ. ແມ່ນ ນ້ຳໃນ ມັນເມື່ອຍໄດ໋ເນາະ ຈັກໄດ້ຍ່າງໄປກໍພໍແຮງແຫຼະພີ່ນ້ອງ. ແມ່ນ ນາໄກຍ່າງ ນາໄກພີ່ນ້ອງເອີຍ ນາຕະດອງກໍແມ່ນຊິໃກ້ໆ. ຄືແຕ່ເກົ່າຍັງໄຄແນ່ ນອນພຸ້ນ ຕື່ນມາແລ້ວເຮັດໂລດ ອັນນີ້ ແມ່ນ ຄາເດ້ ຄາອອກ ທ່ຽວມາ. ພີ່ນ້ອງເອີຍ ກະວ່າປະມານສອງມື້ສາມມື້ເນາະ ພໍດີທາງພຸ້ນກໍຈະພໍດີແລ້ວຫ້ອງນ້ຳເນາະ. ເອົາ ມີແຕ່ວ່າພີ່ນ້ອງເອີຍ ໄປເຮັດຕົວພຸ້ນກ່ອນເນາະ ຕົວພີ້ລໍທາງຕາດອງເພິ່ນປິດຈອບນາກ່ອນ. ທາງພີ້ແລ້ວລະໄດ໋ທາງນີ້ ຫາກໍແລ້ວ ອັນນີ້ກໍໄດ້ເນາະ ແລ້ວກໍສ່ຳວ່າບໍ່ໄດ້ພັກ ບໍ່ໄດ້ພັກ ບໍ່ໄດ້ຜ່ອນໄດ້ພີ່ນ້ອງເອີຍ. ແລ້ວນາປຸບກໍລຸຍກັບວຽກກັບງານເລີຍ ເພາະວ່າເລີ່ມຊັອດແຮງແລ້ວຊ່ວງນີ້ ເນາະ ມັນເລີ່ມຊັອດແຮງແລ້ວຊ່ວງນີ້ ແຕ່ລະຄົນນີ້ເຄາະຖົງເຄາະໄຖ່ ເຄາະໃສ່ນາເດ້ຊະ. ຈົນເຫງົານະ. ໂອ້ຍ ຈົນເຫງົາ ຈົນບໍ່ມີໃຊ້ເງິນສົດ ມັນກໍ ຖ້າວ່າແມ່ອ້ອຍເພິ່ນບໍ່ຝາກໃຫ້ນີ້ແຮງເຕັກພີ່ນ້ອງ. ແຍ່ເລີຍ. ໂອ້ຍ ຍັງວ່າແມ່ອ້ອຍເພິ່ນຝາກໃຫ້ລູກໄດ້ຊື້ຢູ່ຊື້ກິນແດ່ພີ່ນ້ອງເອີຍ. ແມ່ນ ຂ້ອຍກໍໄດ້ຂອງເພິ່ນໄດ້ຊື້ນ້ຳມັນ ເນາະ ທີ່ວ່າໃຫ້ມື້ນັ້ນນະ. ແມ່ນ. ໂອ້ ແລ້ວກໍໄປແບ່ງເຮັດຕົ້ນນຳເນາະ ມື້ນັ້ນກໍໄດ້ ເຮັດຕົ້ນເຮັດຫຍັງ. ແຍ່ ບໍ່ໄດ້ ແຍ່ໄປ. ເຮົາກໍໄດ້ນຳທາງ ໂອ້ ແມ່ອ້ອຍເພິ່ນ ຖືວ່າບຸນຄຸນ ມີບຸນຄຸນຕໍ່ກັບຄອບຄົວເຮົາອີ່ຫຼີເນາະ ເພິ່ນຊ່ອຍເຫຼືອ ໂອ້ຍ ພີ່ນ້ອງ ຫຼາຍສິ່ງຫຼາຍຢ່າງ ນັບບໍ່ຖ້ວນເນາະ ນັບຕັ້ງແຕ່ຍັງຄົບສົມປະປິພີ່ນ້ອງເອີຍ. ນັບແຕ່ຮູ້ຈັກກັນ. ແມ່ນ. ຊ່ວຍເຫຼືອມາຕະຫຼອດ. ເອົາ ມີແຕ່ວ່າສຸດທ້າຍນີ້ກໍຝາກທາງຕາດອງເນາະ ແລ້ວກໍບ່າວສົງເພິ່ນພີ່ນ້ອງເອີຍ ຝາກຂອບອົກຂອບໃຈເນາະ ທາງແມ່ອ້ອຍເພິ່ນ ພ້ອມດ້ວຍຄອບຄົວເພິ່ນນັ້ນແຫຼະເນາະ ເພິ່ນໄດ້ຮ່ວມຈິດຮ່ວມໃຈເນາະ ໄດ້ຕຽມຊິສ້າງເຮືອນໃຫ້ກັບຕາດອງຕໍ່ພີ່ນ້ອງ ສານຕໍ່ເນາະ ເລີ່ມກໍ່ເລີ່ມຫຍັງບາດນີ້ ຕຽມຊິໄດ້ມາກໍ່ຕໍ່. ເອົາ ມີແຕ່ຝາກຂອບໃຈເພິ່ນແດ່. ໂດຍ ຈັ່ງໃດກໍຂໍຂອບບຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ ທີ່ຊົດຊ່ວຍທາງຄອບຄົວບ່າວຊົງມາຕະຫຼອດ ບໍ່ວ່າຊິເປັນທາງຫ້ອງນ້ຳ ເທພື້ນ ແລ້ວກະຕໍ່ໄປກະຊິກໍ່ຕາລ່າງ ກະຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍໃຫ້ລູກມາສ່ຳນີ້ ກະຂໍໃຫ້ກັບຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ ພີ່ນ້ອງເອີຍເນາະ. ສາທຸ. ອ້າວ ແມ່ອ້ອຍກະໃຫ້ລູກມາ ລູກກະບໍ່ມີຫຍັງຕອບແທນເນາະ ມີແຕ່ຄຸນງາມຄວາມດີໃຫ້ແມ່ອ້ອຍ ອາຍຸໝັ້ນຂວັນຍືນ 101 ພັນສາເດີແມ່ເດີ. ໂອ້ຍ ສາທຸ ພີ່ນ້ອງເອີຍເນາະ. ໄປ ໂອເຄ ບາດນີ້ເນາະ ດຽວຖ້າເບິ່ງກັນຄລິບໜ້າເດີພີ່ນ້ອງເດີ ມີຫຍັງກະດຽວຖ້າເບິ່ງວ່າທາງເຈ້ເພິ່ນຊິມາມື້ນີ້ບໍ່ ເພິ່ນວ່າຊິມາມື້ນີ້ ຈັ່ງໃດກະດຽວລໍເບິ່ງກັນຄລິບໜ້າພີ່ນ້ອງເນາະ. ເອົາ ວ່າຊິເປັນຈັ່ງໃດ ບັນຍາກາດລົດຊິເຂົ້າມາໄດ້ຫຼືບໍ່ ຊິລອດຫຼືຊິລ່ວງເນາະ. ເອົາ ຈັ່ງໃດກໍໂອເຄພີ່ນ້ອງ ບາຍບາຍ. ເອົາ ສະບາຍດີເບິດທຸກຄົນເນາະ. ໄດ້ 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 ເຂົ້າມາໄດ້.